ພື່ອເປັນການປະກອບສ່ວນຊຸກຍູ້ເຄື່ອງກິລາໃຫ້ກອງບັນຊາການທະຫານແຂວງບໍລິຄຳໄຊເຂົ້າໃນການແຂ່ງຂັນກິລາໃນງານແຂ່ງຂັນກິລາການທະຫານ ແລະ ກິລາມວນຊົນ ຊິງຂັນລັດຖະມົນຕີກະຊວງປ້ອງກັນປະເທດ ຢູ່ເຂດ 3 ທີ່ແຂວງສະຫວັນນະເຂດເປັນເຈົ້າພາບ, ທັງເປັນການສ້າງຂະບວນການຄຳນັບຮັບຕ້ອນ 3 ວັນປະຫວັດສາດຂອງຊາດ, ຂອງພັກ ແລະ ຂອງກອງທັບ, ເວົ້າລວມວ່າສະເພາະກໍແມ່ນກະກຽມຕ້ອນຮັບກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກກະຊວງປ້ອງກັນປະເທດ ໃຫ້ມີຄວາມໝາຍຄວາມສຳຄັນ ແລະ ເປັນຂະບວນການຟົດຟື້ນມ່ວນຊື່ນຢ່າງກວ້າງຂວາງ. ໃນຕອນບ່າຍຂອງວັນທີ 17 ມີນາ 2025 ນີ້, ບໍລິສັດແສງຈະເລີນໄຊກຣຸບ ໄດ້ນຳເອົາເຄື່ອງກິລາຈຳນວນ 50 ຊຸດ, ລວມມູນຄ່າ 7 ລ້ານ 2 ແສນກີບ ມາມອບໃຫ້ກອງບັນຊາການທະຫານແຂວງບໍລິຄຳໄຊ, ໂດຍໃຫ້ກຽດກ່າວມອບຂອງທ່ານ ກອດ ດວງມະນີ, ຮອງປະທານບໍລິສັດແສງຈະເລີນໄຊກຣຸບ ແລະ ໃຫ້ກຽດກ່າວຮັບໂດຍແມ່ນ ພັນເອກ ຄຳແພນ ວິລືທຳ, ກຳມະການພັກແຂວງ, ເລຂາຄະນະພັກກອງບັນຊາການ, ຫົວໜ້າການທະຫານກອງບັນຊາການທະຫານແຂວງບໍລິຄຳໄຊ ພ້ອມດ້ວຍຄະນະ. ໂອກາດນີ້, ພັນເອກ ຄຳແພນ ວິລືທຳ ກໍໄດ້ມອບໃບຍ້ອງຍໍຂອງກອງບັນຊາການທະຫານແຂວງບໍລິຄຳໄຊໃຫ້ບໍລິສັດແສງຈະເລີນໄຊກຣຸບ ເພື່ອເປັນການຕອບບຸນແທນຄຸນຜົນງານໃນການສະໜັບສະໜູນເຄື່ອງກິລາໃນຄັ້ງນີ້, ພ້ອມທັງກ່າວຄຳຂອບໃຈ ແລະ ສະແດງຄວາມຮູ້ບຸນຄຸນທີ່ບໍລິສັດແສງຈະເລີນໄຊກຣຸບ ໄດ້ໃຫ້ຄວາມຊຸກຍູ້ຊ່ວຍເຫຼືອເຄື່ອງກິລາ ແລະ ພ້ອມທີ່ຈະນຳເອົາເຄື່ອງກິລາແຈກຢາຍໃຫ້ນັກກິລາແຕ່ລະປະເພດ ທີ່ກອງບັນຊາການທະຫານແຂວງສົ່ງເຂົ້າແຂ່ງຂັນໃຫ້ທົ່ວເຖິງ ແລະ ອວຍພອນໄຊໃຫ້ທ່ານ ກອດ ດວງມະນີ, ຮອງປະທານບໍລິສັດແສງຈະເລີນໄຊກຣຸບ ພ້ອມດ້ວຍຄອບຄົວ ຕະຫຼອດຮອດພະນັກງານທຸກທ່ານໃນບໍລິສັດ ຈົ່ງມີແຕ່ຄວາມສຸກ, ຄວາມຈະເລີນ, ສຸຂະພາບແຂງແຮງ, ປະສົບຜົນສຳເລັດໃນໜ້າທີ່ວຽກງານທຸກປະການ. ບໍລິສັດກໍໃຫ້ມີການເຕີບໃຫຍ່ຂະຫຍາຍຕົວຂຶ້ນເລື້ອຍໆ.